ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງນີ້ແຫຼະສະຕູດິໂອ, ຊ່ອງທີ່ຈະນຳພາທຸກທ່ານໄປຮູ້ຈັກກັບສິ່ງນັ້ນສິ່ງນີ້ຫຼາຍອັນຫຼາຍແນວ, ແຕ່ກໍຈັກຊິມີຫຍັງແດ່ກໍຍັງບໍ່ຮູ້ເນາະ. ລາຍການທຳອິດຂອງນີ້ແຫຼະສະຕູດິໂອນັ້ນກໍຄື ນີ້ແຫຼະຄົນມັກໜັງເນາະ. ໂດຍປະເດີມຄລິບແລກຂອງຄົນມັກໜັງນັ້ນກໍຄື ນີ້ແຫຼະ The Joker ທີ່ກຳລັງເປັນກະແສຢູ່ເນາະ. ກ່ອນທີ່ເຮົາຈະໄປເບິ່ງໃນຕົ້ນເດືອນຕຸລານີ້ເນາະ, ໃຜຍັງບໍ່ທັນຈອງປີ້ຈອງບັດກໍຈອງໄດ້ເດີ. ສຳລັບບາງຄົນກໍຊິຮູ້ຈັກໂຈກເກີມາກ່ອນແລ້ວເນາະ, ແຕ່ຂ້າພະເຈົ້າສ້າງຄລິບນີ້ຂຶ້ນມາກໍເພື່ອຄົນທີ່ຍັງບໍ່ທັນຮູ້ນັ້ນແຫຼະເນາະ ວ່າໂຈກເກີມັນເປັນຈັ່ງໃດ, ມັນມາແຕ່ໃສ, ລາວແມ່ນໃຜ. ສຳລັບໃຜທີ່ຕິດຕາມ ຫຼືວ່າເປັນແຟນໂຈກເກີມາຢູ່ແລ້ວເນາະ ກໍຊິຮູ້ວ່າໂຈກເກີນັ້ນຂຶ້ນຊື່ວ່າເປັນລາຊາແຫ່ງອາຊະຍາກອນເລີຍເນາະ, ທີ່ວ່າເປັນຄູ່ປັບຕະຫຼອດການຂອງແບັດແມນເນາະ. ຊຸບເປີຮີໂຣແຫ່ງ DC Comics. ແຕ່ກ່ອນທີ່ຈະມີໂຈກເກີເນາະ, ຕົວລະຄອນໂຈກເກີນີ້ຖືກສ້າງຂຶ້ນໂດຍ ບິວ ຟິງເກີ, ບັອບ ເຄນ ແລະກະ ເຈີຣີ ໂຣບິນສັນ. ແຕ່ກໍຍັງມີຂໍ້ຖົກຖຽງກັນຢູ່ສຳລັບການສ້າງຕົວລະຄອນນີ້, ໂດຍທີ່ ເຈີຣີ ໂຣບິນສັນ ລາວໄດ້ບອກວ່າ ລາວນັ້ນແຫຼະເນາະທີ່ໄດ້ສ້າງຕົວລະຄອນໂຈກເກີນີ້ຂຶ້ນມາເນາະ, ໂດຍລາວກໍມີຫຼັກຖານເປັນຮູບແຕ້ມໂຈກເກີ ທີ່ໄດ້ດັດແປງມາຈາກໄພ້ໂຈກເກີນະ. ແຕ່ທາງ ບັອບ ເຄນ ກໍໄດ້ອອກມາອ້າງສິດການສ້າງຕົວລະຄອນນີ້ຄືກັນເນາະ, ໂດຍທີ່ລາວໄດ້ບອກວ່າ ຂ້ອຍກັບ ບິວ ຟິງເກີ ເປັນຄົນສ້າງຕົວລະຄອນໂຈກເກີນີ້ຂຶ້ນມານະ, ໂດຍທີ່ມີແຮງບັນດານໃຈມາຈາກໜັງເລື່ອງ The Man Who Laughs ໃນຕົວລະຄອນ ກາວິນ ເພຣນ ທີ່ຮັບສະແດງໂດຍ ເຄນຣາດ ໄວท์ ເນາະ, ໂດຍທີ່ເຈີຣີມີພຽງໄພ້ໂຈກເກີມາຫາລາວ, ແຕ່ລາວໄດ້ນຳສອງຢ່າງມາລວມກັນ ກໍເລີຍເປັນຕົວລະຄອນໂຈກເກີນີ້ຂຶ້ນມາເນາະ. ແຕ່ ບັອບ ເຄນ ກໍຍັງໃຫ້ເຄຣດິດຂອງເຈີຣີຢູ່ເນາະ, ໂດຍທີ່ນຳໄພ້ໂຈກເກີເຂົ້າໄປຢູ່ໃນກາຕູນຂອງແບັດແມນ. ໂດຍໂຈກເກີປາກົດໂຕໃນໜັງສືກາຕູນ The Batman ນະ ໃນປີ 1940. ຫຼັງຈາກນັ້ນກໍວິວັດທະນາການມາເລື້ອຍໆ ຈົນມາເຖິງປັດຈຸບັນເລີຍເນາະ. ທັງໝົດນັ້ນກໍຄືຈຸດກຳເນີດຂອງ The Joker ເນາະ. ເລື່ອງລາວຂອງໂຈກເກີນັ້ນຖືວ່າມີຫຼາຍ ຫຼືວ່າຍາວນານມາເລີຍເນາະ, ແຕ່ມື້ນີ້ເຮົາຊິເອົາພຽງຈຸດກຳເນີດກ່ອນເນາະ. ສ່ວນວ່າຄລິບຕໍ່ໄປຈະເປັນອີ່ຫຍັງກ່ຽວກັບໂຈກເກີນັ້ນ ກໍຕ້ອງລໍຕິດຕາມເບິ່ງເນາະ. ຝາກກົດຕິດຕາມ, ກົດໄລ້, ກົດແຊໃຫ້ແດ່ເດີເນາະ ສຳລັບໃຜທີ່ມັກ ຄົນມັກໜັງເນາະ. ຂໍຂອບໃຈ.